ດີ. ບົດຮຽນໂຕນີ້ຈະມາສອນເລື່ອງການໃຊ້ສູດພື້ນຖານຂອງ Excel ເນາະ. ສູດພື້ນຖານຈະມີຢູ່ຫຼາຍສູດຄືກັນ, ແຕ່ວ່າຂ້າພະເຈົ້າຈະສອນໂຕທີ່ວ່າເຮົາໃຊ້ມີປະໂຫຍດ ແລ້ວກະສອນໂຕພື້ນຖານ. ກ່ອນຈະເຮັດ Excel ໄດ້ນະ, ເຮົາຈະຕ້ອງຮູ້ບວກລົບຄູນຫານກ່ອນ, ຫຼັງຈາກນັ້ນເຮົາຄ່ອຍໄປໃຊ້ສູດໂຕອື່ນເນາະ. ຍົກຕົວຢ່າງວ່າຂ້າພະເຈົ້າມີຕົວເລກນີ້ເນາະ ແລ້ວຢາກເອົາມາບວກ, ບວກເຮົາຊິເຮັດຈັ່ງໃດ? ສົມມຸດວ່າຂ້າພະເຈົ້າມາຫ້ອງນີ້ ແລ້ວກໍເທົ່າກັບຜົນບວກຂອງຕົວນີ້ເນາະ, ຕິກໃສ່ນີ້ເນາະ, ແລ້ວກໍບວກ, ເອົາໄມ້ບວກໃສ່. ສົມມຸດວ່າຕົວນີ້ບວກຕົວນີ້ ບວກແລ້ວເນາະ ຄື D5 ກໍຄື 5 ແມ່ນແຖວນີ້ D ແຖວນີ້ ມາບວກໃສ່ F ເນາະ ແຖວ F ຂອງ 6 ເນາະ ແຖວ 6 F ເນາະ ກໍ Enter ວ່າຈະອອກຢູ່ 461 ນະ. ອັນນີ້ແມ່ນຫຼັກການບວກພື້ນຖານເນາະ. ລົບ ອັນນີ້ນະ ລົບກໍມີແຕ່ຕິກ ແລ້ວກໍລົບ ຕົວຢ່າງວ່າລົບໃສ່ F4 ຊີ້ F4 ເນາະ Enter ເຂົ້າໄປ ກໍຈະເປັນ 400 ເນາະ. ອັນນີ້ແມ່ນຫຼັກການລົບແບບພື້ນຖານ. ຕໍ່ໄປກໍເປັນເລື່ອງຄູນນີ້ນະ, ຄູນກໍເທົ່າກັບຄືກັນ ຕົວຢ່າງວ່າຕົວນີ້ E8 ເນາະ ຄູນ ຖ້າໝາຍຄູນກໍໃສ່ອັນນີ້ເດີ ໝາຍດາວເດີ ກໍຄືກົດ Shift ແລ້ວກໍໄປ 8 ເນາະ ແລ້ວຈະມີໝາຍດາວເນາະ. ອັນນີ້ແມ່ນໝາຍຄູນເນາະ ຄູນໃສ່ຕົວນີ້ F6 ລອງເບິ່ງເນາະ ແລ້ວກໍປຸບ 280 ບໍ່. ອັນນີ້ແມ່ນຫຼັກການຄູນແບບພື້ນຖານງ່າຍໆເນາະ. ຫານແບບນີ້ນະ ຕົວຫານກໍເປັນຫຍັງ? ຫານ ຕົວຢ່າງວ່າ D5 ນີ້ຫານໃຫ້ 3 ກໍຄື D3 ນີ້. ໂອເຄ ອັນນີ້ຫານ ຕົວນີ້ອອກຈະໄດ້ເນາະ. ຫານກໍຄື ໝາຍຫານກໍຄື ມັນຈະໃກ້ຢູ່ຄີບອດ ມັນຈະຢູ່ຕົວໝາຍຖາມຫັ້ນແຫຼະ. ສັງເກດເຫັນມັນຈະມີຂີດແບບນີ້ ກໍຄືຕົວໝາຍຫານເນາະ. ແລ້ວກໍ Enter ປຸບ ຫານອອກມາ ອອກຕົວນີ້ເນາະ. ອັນນີ້ແມ່ນບວກລົບຄູນຫານແບບພື້ນຖານທີ່ສຸດ ແລ້ວກໍທຸກຄົນຕ້ອງເຂົ້າໃຈກ່ອນຈະໄປຮຽນເຮັດສູດຕ່າງໆຫັ້ນນະ ໄດ້ຫັ້ນນະ ກໍຕ້ອງຮູ້ຕົງພື້ນຖານກ່ອນ. ຕໍ່ໄປກໍຄື ເວລານີ້ມັນບວກຫຼືວ່າລົບຢູ່ອັນດຽວນະ ມັນມີວິທີບວກ ຫຼືວ່າຫຼາຍໆຢ່າງເດ້ ຄືເຮົາຕ້ອງໄດ້ຄ້າຍໆເວລາເຮົາຮຽນເລກນະ ຕົວຢ່າງວ່າເທົ່າກັບ ຄືຖ້າມີບວກລົບຄູນຫານຢູ່ໃນຫ້ອງດຽວນະ ເຮົາຈະຕ້ອງມີຂຽນສູດແບບຄ້າຍໆເຮົາຮຽນເລກເນາະ ຕົວຢ່າງວ່າຕົວນີ້ຄູນຕົວນີ້ ແລ້ວກໍບວກອັນນີ້ ແລ້ວກໍຫານອັນນີ້ຫັ້ນນະ. ໃນຕົວນີ້ມັນມີບວກລົບຄູນຫານຊີ້ນະ ເຮົາ Enter ເຫັນບໍ່ ມັນອອກຕົວນີ້ເນາະ. ມັນຖືກບໍ່ ຖ້າເຮັດຈັ່ງຊີ້ເນາະ? ຖ້າຕາມຫຼັກການແລ້ວ ຖ້າບໍ່ມີວົງເລັບຫັ້ນນະ ມັນຈະບອກວ່າ ຕົວນີ້ຫານກ່ອນ ແລ້ວຕົວນີ້ຄູນ ແລ້ວຈຶ່ງມາບວກກັນເນາະ ກໍຄືອອກແບບນີ້ 25536. ຖ້າຂ້າພະເຈົ້າມີວົງເລັບໃສ່ ປຶບ ປຶບ ຫຼັກການມັນຕ້ອງຫານກ່ອນ ແລ້ວຈຶ່ງມາຄູນ ຄູນແລ້ວຈຶ່ງມາບວກ ແມ່ນບໍ່? ນີ້ ເຮົາໃສ່ວົງເລັບເຂົ້າໄປເນາະ ກໍຄືວິທີຂຽນສູດນັ້ນແຫຼະ ປຶບ 25536 ເນາະ ອອກຄືກັນ ສະແດງວ່າຕົວເລກຕົວນີ້ໃສ່ວົງເລັບກໍໄດ້ ບໍ່ໃສ່ກໍໄດ້. ກໍລະນີເຮົາບໍ່ໄດ້ໝາຍຄວາມວ່າຈັ່ງຊີ້ເດ້ ເຮົາໝາຍຄວາມວ່າເອົາສອງຕົວນີ້ບວກກັນກ່ອນຊີ້ ນີ້ ເອົາ ແລ້ວຫານຕົວນີ້ ແລ້ວຈຶ່ງມາຄູນຕົວນີ້ເນາະ. ສົມມຸດຖ້າເອົາວົງເລັບໃສ່ນີ້ ມັນຈະອອກຕ່າງເດ້ ເມື່ອກີ້ອອກ 25536 ແມ່ນຫຍັງເນາະ ດຽວນີ້ອອກ 400 ປາຍ ເຫັນບໍ່? ວິທີໃສ່ສູດເພິ່ນນະ ມັນຈະຕ່າງເນາະ. ຄືເຮົາດັບເບິນຄລິກຕື່ມ ມັນຈະກັບຄືນມາຫາສູດເນາະ. ອັນນີ້ໝາຍຄວາມວ່າເຮົາຢາກບວກກ່ອນ ແລ້ວເຮົາຈຶ່ງມາຫານ ແລ້ວຈຶ່ງມາຄູນ ມັນຈະອອກແນວນັ້ນເນາະ. ຖ້າໂຕທຳອິດແມ່ນຄູນສ່ວນຄູນ ຫານສ່ວນຫານ ຈຶ່ງມາບວກກັນ ມັນກໍອອກອີກແບບໜຶ່ງຫັ້ນນະ. ສະນັ້ນໂຕວິທີເຮົາໃຊ້ສູດແມ່ນເຮົາຈະໃຊ້ວ່າ ໂອເຄ ຖ້າລົບອີກ ຕົວຢ່າງ 90 ຈັ່ງຊີ້ ຄູນ 30 ຈັ່ງຊີ້ ຈັ່ງຊີ້ນະ. ເອົາ ໂອເຄ ເຫັນບໍ່ ຕິດລົບນີ້ ເພາະວ່າເຮົາໄປ ຕົວນີ້ມັນຈະຖືກຄູນເຂົ້າມາແລ້ວ ອັນນີ້ມັນຫານ ແລ້ວກໍອັນນີ້ບວກກັນອອກເປັນເທົ່າໃດ ມັນຫານໃຫ້ຕົວນີ້ ແລ້ວກໍຄູນຕົວນີ້ ແລ້ວກໍຈຶ່ງມາລົບໃຫ້ອັນນີ້ຄູນອັນນີ້ເນາະ ມັນຈະອອກເປັນຕິດລົບເນາະ. ຖ້າວ່າຂ້າພະເຈົ້າເຮັດວົງເລັບຂັ້ນຢູ່ນີ້ ຄືເອົາຕົວນີ້ຫານ ຕົວນີ້ລົບກ່ອນ 30 ຫັ້ນນະ ຄືຕົວນີ້ບວກກັນຢູ່ໃນລະ ອັນນີ້ລົບກັນຢູ່ໃນລະ ແລ້ວມາຫານກັນ ແລ້ວມາຄູນນີ້ຄູນນີ້ຈັ່ງຊີ້ນະ ກະ Enter ປຶບ ເຫັນບໍ່ ຈະອອກຕ່າງອີກບໍ່? ສະນັ້ນຫຼັກການພື້ນຖານຂອງ Excel ກໍຄື ຫຼັກການພື້ນຖານຫຼັກໆຂອງ ເລກກ່ອນ. ໂອເຄ ຕໍ່ໄປຈະໄປຮຽນໂຕວິທີຊ້ຳ. ວິທີຊ້ຳກໍຄືຜົນລວມຂອງທັງໝົດເນາະ ຄືຖ້າວ່າຂ້າພະເຈົ້າຕິກຢູ່ນີ້ ເອົາໂຕນີ້ບວກໂຕນີ້ ບວກໂຕນີ້ ບວກໂຕນີ້ ເຫັນບໍ່? ແລ້ວເທົ່າກັບ ອັນນີ້ແປວ່າຜົນລວມຂອງພວກນີ້ທັງໝົດເນາະ. ຖ້າມັນມີສູດອີກໂຕໜຶ່ງນີ້ນະ ເປັນສູດພື້ນຖານເນາະ ຄືຂ້າພະເຈົ້າລວມໂຕນີ້ ຢູ່ໃສກໍໄດ້ເນາະ ຢູ່ໃສຫ້ອງໃດກໍໄດ້ນີ້ ເອົາຢູ່ຫ້ອງນີ້ຊະ ເພື່ອຄວາມເຂົ້າໃຈ. ມັນສາມາດເປັນ ເຮົາຂຽນສູດເຂົ້າໄປ ມັນບອກວ່າຊ້ຳ ຊ້ຳເປັນຕົວເລກທີ່ວ່າໃຊ້ກ່ອນໝູ່ໝົດເນາະ ຄືໃສ່ເທົ່າກັບ ແລ້ວກໍຊ້ຳ ຊ້ຳຂຽນສູດອອກມາ SUM SUM ແລ້ວກໍເປີດວົງເລັບ. ຫຼັງຈາກເປີດວົງເລັບແລ້ວ ມັນຈະບອກວ່າ number 1 number 2 ນີ້ນະ number 1 ແມ່ນໃຜ ເຮົາສາມາດຕິກຢູ່ຫ້ອງໃດກໍໄດ້ ຕິກໃສ່ຫ້ອງນີ້ ແລ້ວກໍຈຸດໂຕນີ້ ຈຸດໂຕນີ້ ຈຸດໂຕນີ້ ຄື number ແຕ່ລະ number ເຂົ້າໄປ. ແນວແບບນີ້ກໍໄດ້ເນາະ ເຮົາອັດວົງເລັບເຂົ້າໄປ ໄດ້ສູດລະ ຄືເຮົາບໍ່ມີໝາຍບວກເດ້ ເຮົາຊ້ຳ ໃຊ້ສູດຊ້ຳ ອອກຄືກັນເນາະ. ແຕ່ມັນງ່າຍກວ່ານັ້ນກໍຄືເຮົາເລືອກໄດ້ເປັນທາໝົດເລີຍ ຊ້ຳ ເປີດວົງເລັບ ເຮົາທາໝົດເລີຍນີ້ ກວມເອົາໝົດເລີຍ ເຖິງວ່າຫ້ອງມີບໍ່ມີ ເຮົາກວມໝົດເລີຍເນາະ ກວມເອົາໝົດ ຄືພວກນີ້ຜົນລວມຂອງພວກນີ້ ອັດວົງເລັບເນາະ ຈະຕ່າງຈາກຕົວເທິງທີ່ເຮົາເຮັດ ຄືກວມໝົດເລີຍເນາະ Enter ເຂົ້າໄປ ເຫັນບໍ່ ອອກຄືກັນນີ້. ອັນນີ້ມັນສູດຊ້ຳເປັນພື້ນຖານຂອງ Excel ເນາະ ແລ້ວໃຫ້ທຸກຄົນຮູ້ກ່ອນ ກ່ອນຈະໄປສູດທີ່ຂ້າພະເຈົ້າຈະໄປສອນເລື່ອງພວກຄ່າຕ່າງໆ ຍົກຕົວຢ່າງວ່າພວກຄ່າສະເລ່ຍ ຄ່ານີ້ອັນນັ້ນນະ. ແລ້ວໂຕນອກເໜືອຈາກໂຕຊ້ຳນີ້ແລ້ວ ກໍຈະມີພວກສູດ average ເນາະ average ກໍຄືພວກສະເລ່ຍ ຄ່າສະເລ່ຍເນາະ ແລ້ວກໍພວກ max ພວກ min ສະເລ່ຍແບບໃດ ຄືເອົາຕົວຢ່າງລຸ່ມໃສ່ສູດເຂົ້າໄປ average average ເນາະ ແລ້ວກໍເປີດວົງເລັບ ແລ້ວກໍຄ້າຍໆກັນ ເຫັນບໍ່ number 1 number 2 ນີ້ ເລືອກໄປໂລດນີ້. ຫຼັງຈາກເລືອກໄປແລ້ວນະ ກໍອັດວົງເລັບ ປຶບ ເຫັນບໍ່ ອັນນີ້ມັນຄ່າສະເລ່ຍ ຄ່າສະເລ່ຍຂອງຕົວເລກທັງໝົດນີ້ເນາະ ຢູ່ 3 2 3 ເນາະ. ອັນນີ້ແມ່ນໃຊ້ສູດສະເລ່ຍ min max min ເອົາ max ແມ່ນຫຍັງ max ແມ່ນຕົວໃຫຍ່ທີ່ສຸດ ກໍຄືທານີ້ ຄ້າຍໆກັນສູດນີ້ນະ ອັດວົງເລັບ ຕົວໃຫຍ່ສຸດກໍຢູ່ 461 ເນາະ. min ບາດນີ້ນະ min ກໍຄືຕົວນ້ອຍສຸດ ທາລົງມາ ອັດວົງເລັບ ຕົວນ້ອຍສຸດແມ່ນເລກຫຍັງ 152 ຊີ້ນະ. ອັນນີ້ເປັນຫຼັກການສູດພື້ນຖານທີ່ວ່າທຸກຄົນຕ້ອງຮູ້ກ່ອນຈະໄປນຳໃຊ້. ໂອເຄ ບົດຮຽນຕົວນີ້ກໍຈົບເທົ່ານີ້ເນາະ ແລ້ວກໍຕິດຕາມໂຕວິທີໃຊ້ສູດພື້ນຖານຕໍ່ໄປອີກ ເຊິ່ງຂ້າພະເຈົ້າຈະອະທິບາຍຄວາມແຕກຕ່າງມັນໄປອີກເນາະ. ໂອເຄ ຂໍຂອບໃຈ.